ໃນການເດີນທາງໃນຄັ້ງນີ້ຖືວ່າປະສົບຜົນສຳເລັດ. ພໍ່ແມ່ພີ່ນ້ອງທີ່ໄດ້ຮັບຂອງຈາກພວກເຮົາຮູ້ສຶກດີໃຈຫຼາຍ ເພາະວ່າເຮົາໄດ້ໄປຊ່ວຍເຫຼືອເຂົາໃນຍາມທີ່ເຂົາລຳບາກຈິງໆ. ເຮົາໄປມອບຂອງຈະຊ່ວຍມີກຳລັງໃຈຕໍ່ໄປໄດ້ ທີ່ຈະສູ້ກັບວັນທີ່ເລວຮ້າຍເຊັ່ນນີ້. ສະນັ້ນໃນການເດີນທາງໄປໃນຄັ້ງນີ້ຖືວ່າເປັນການຮຽນຮູ້ການແບ່ງປັນນ້ຳໃຈ ເປັນສິ່ງທີ່ຍິ່ງໃຫຍ່ທີ່ເຮົາທຸກຄົນຄວນຈະທຳ. ໜ້າທີ່ນັກສຶກສາຄືການຮຽນຮູ້ໃນຕຳລາ, ຮຽນຮູ້ຫຼັກວິຊາການ, ຮຽນຮູ້ຫຼັກຄວາມເປັນຈິງ, ແຕ່ວ່າສິ່ງນັ້ນອາດຈະເປັນແຄ່ພຽງທິດສະດີທີ່ເຮົາເຂົ້າໃຈກັນ. ລຳດັບທີສອງກໍຄືຕ້ອງນຳມາປະຕິບັດ. ເຮົາຮຽນຮູ້ວ່າການຊ່ວຍເຫຼືອຄົນ, ການໃຫ້ທານ ມັນເປັນສິ່ງທີ່ສ້າງບາລະມີ, ແຕ່ວ່າເຮົາບໍ່ຮູ້ດອກເຖິງຄວາມໝາຍທີ່ແທ້ຈິງທີ່ມັນຊ່ອນຢູ່ໃນອັກສອນ, ຄວາມຮູ້ສຶກທີ່ໄດ້ໃຫ້ທານນີ້ມັນເປັນແນວໃດ. ສະນັ້ນເຮົາຕ້ອງຂ້າມຈາກການຮຽນຮູ້ໃນຕຳລາ ຄືນຳມາປະຕິບັດ. ນິສິດນັກສຶກສາສົງລາວໄດ້ນຳໃຊ້ຂໍ້ນີ້ເພື່ອທີ່ຈະຊ່ວຍເຫຼືອສັງຄົມ, ເພື່ອທີ່ຈະຮັບຊາບຮຽນຮູ້ຂອງບັນຫາຂອງສັງຄົມ, ກ້າວເຂົ້າສູ່ການຝຶກຝົນ ແລະ ການພັດທະນາຕົນເອງ. ອັນນີ້ອາດຈະເປັນພຽງຂັ້ນແລກເທົ່ານັ້ນທີ່ເຮົາປະຕິບັດກັນ. ອັນນີ້ເປັນສິ່ງທີ່ນັກສຶກສາຄວນປະຕິບັດ. ບາງຜູ້ບາງຄົນອາດຈະບອກວ່າເປັນພະ ເປັນຫຍັງຄືຕ້ອງໄປຊ່ວຍເຫຼືອສັງຄົມ? ເປັນຫຍັງຄືບໍ່ເຮັດໜ້າທີ່ຂອງພະ? ໜ້າທີ່ຂອງພະເຮົາກໍຕ້ອງແຍກເປັນຫຼາຍຮູບແບບນຳກັນເນາະ. ບາງຜູ້ບາງຄົນອາດຈະຕັ້ງພະໄວ້ອີກຮູບແບບໜຶ່ງ ກໍຄືເປັນຜູ້ທີ່ສະຫງົບຮຽບຮ້ອຍ. ຖ້າເປັນເຊັ່ນນັ້ນກໍຈະເປັນຄ້າຍໆຄົນທີ່ເຫັນແກ່ໂຕຫຼາຍເກີນໄປ. ດັ່ງນັ້ນການເປັນນັກສຶກສາຕ້ອງທຳຕົວເປັນກາງ. ເປັນກາງໃນທີ່ນີ້ກໍຄືການຊ່ວຍເຫຼືອສັງຄົມ ແລະ ຝຶກຝົນຕົນເອງໄປນຳ. ນີ້ຄືສິ່ງທີ່ຄວນທຳ ແລະ ກະຄວນປະຕິບັດໃນຖານະທີ່ເປັນນັກສຶກສາ. ຊົມລົມນັກສຶກສາສົງລາວຈຶ່ງເປັນທີ່ທີ່ໃຫ້ນິສິດລາວເຮົາໄດ້ຝຶກຕົນເອງ, ຝຶກທີ່ຈະໃຫ້, ຝຶກທີ່ຈະແບ່ງປັນ. ການເດີນທາງໃນຄັ້ງນີ້ຖືວ່າສະພາບຕົວຈິງທີ່ເຮົາລົງໄປນີ້ຄືຫຍຸ້ງຍາກພໍສົມຄວນ ເພາະວ່າກ່ອນທີ່ຈະເກີດປະສົບໄພນ້ຳຖ້ວມນີ້ ຫົນທາງລຳບາກຢູ່ແລ້ວ, ເກີດບັນຫາອຸທົກກະໄພຂຶ້ນມາ ຍິ່ງເປັນຄວາມຫຍຸ້ງຍາກທີ່ເພີ່ມຂຶ້ນຫຼາຍ. ແຕ່ວ່າທຸກຄົນໄປດ້ວຍຫົວໃຈ, ໄປດ້ວຍຄວາມຍິນດີທີ່ຈະໄປຊ່ວຍເຫຼືອພີ່ນ້ອງຊາວລາວ. ກະຖືວ່າຂອບໃຈກັບທຸກຜູ້ທຸກຄົນທີ່ຮ່ວມເດີນທາງໄປນຳກັນ.